ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າເນາະ. ມາພົບກັບຊ່ອງຄຳນັງ Channel ຄືເກົ່າເດີພີ່ນ້ອງເດີ. ຕອນນີ້ກໍຢູ່ວັດຄືເກົ່າເນາະ ເປັນສັງກະລີວັດ ເພາະວ່າມາຫຼິ້ນວັດເນາະ ມາຢາມວັດມື້ນີ້. ກໍຫຼັງຈາກວ່າເຮົາເມືອບ້ານແລ້ວກໍເລີຍມາຢາມເນາະ. ເຮົາເຄີຍຢູ່ບ່ອນນີ້ນະ ກໍຄືເປັນຫຍັງຄືບໍ່ໄດ້ລົງຄລິບນະ ປະມານ 2 ທິດແລ້ວເນາະ ບໍ່ໄດ້ລົງ ເພາະວ່າມັນບໍ່ມີເນັດເນາະ ຢູ່ບ້ານບໍ່ມີເນັດ ແລ້ວເຮັດໃຫ້ສັນຍານການລົງຄລິບນະບໍ່ໄດ້ເນາະ ກໍເລີຍຂຶ້ນມາຢູ່ເມືອງ ທີ່ຈຶ່ງໄດ້ລົງເນາະ. ອີກຢ່າງກະຊ່ວງນັ້ນກະບໍ່ໄດ້ຖ່າຍຄລິບແດ່ເນາະ ແລະອີກຢ່າງກະຊ່ວງນັ້ນກະບໍ່ມີເວລາຫັ້ນແຫຼະພີ່ນ້ອງ ກໍຄືບໍ່ສະບາຍເນາະ ເປັນຫວັດ ເຈັບຄໍເນາະ ເປັນໄຂ້ເຈັບຄໍ ມື້ນີ້ກະຫາກະເວົ້າໄດ້ເນາະ. ແຕ່ລະເທື່ອນີ້ມັນກະຊິເຈັບຄໍ ມັນເຈັບແບບກໍແກັກໆນະ ມັນເວົ້າບໍ່ໄດ້ເນາະ ມັນໄອບໍ່ໄດ້ເນາະ. ມັນເວົ້າບໍ່ໄດ້ເນາະ ມັນເຈັບຄໍຫຼາຍ ມັນເປັນຫວັດເນາະ ສຽງໂນໆໄປ ນີ້ກໍສຽງເວົ້າກໍປ່ຽນໄປເນາະ. ແລ້ວມັນກະມີຫຼາຍເລື່ອງຫຼາຍລາວພີ່ນ້ອງເນາະ ກໍຄືອັນນັ້ນ ແບບວ່າ ອີກຢ່າງກະເຄື່ອງຂອງກະເສຍເນາະ ເຄື່ອງຂອງແນວໃດກໍຄືແບບຂ້ອຍຢູ່ຫ້ອງເຊົ່າເນາະ ຢູ່ຫ້ອງເຊົ່າແລ້ວ ອັນນັ້ນ ເຂົາລັກເຄື່ອງເນາະ ຄືຜ້າຫອກຜ້າຫົ່ມອີ່ຫຍັງຫັ້ນແຫຼະ ກໍຄືຜ້າຫົ່ມ ມີໄວຟາຍຫຍັງເນາະ ກໍຄືຢູ່ບ້ານສ່ວນຫຼາຍຂ້ອຍຊິເອົາເມືອໄວຟາຍ ເຮັດໃຫ້ສັນຍານແຮງຫັ້ນນະ ໃນເວລາການລົງຄລິບຫຍັງຫັ້ນເນາະ. ມີທັງຄອມແດ່ ມີຫຼາຍຢ່າງແຫຼະ ມີເງິນທັງຄຳເນາະ ເຂົາລັກໄປເໝິດເນາະ ບໍ່ເຫຼືອຫຍັງເລີຍ ມີເອກະສານລົດແດ່ເນາະ. ຄືມື້ນີ້ກໍໄດ້ມາເມືອງແດ່ ກໍເລີຍມາເຮັດເອກະສານລົດເນາະ ມາແຈ້ງຄືນວ່າຈັກຊິໄດ້ຫຼືບໍ່ໄດ້ເນາະ. ຖາມເມື່ອກີ້ນີ້ປະມານ 6 ລ້ານປາຍ ເຂົາວ່າ 7 ລ້ານເນາະ ຈຶ່ງໄດ້ໜັງສືລົດຄືນເນາະ ເພາະວ່າເຮົາຊິເຮັດໃໝ່ແລ່ນໃໝ່ຫັ້ນນະ ຈຶ່ງໄດ້ ຄັນບໍ່ເຮັດກໍກາຍເປັນລົດເຖື່ອນເນາະພີ່ນ້ອງ ມັນເປັນແບບນັ້ນເນາະ. ແລ້ວມັນຫຍຸ້ງຍາກຫຼາຍ ແລ້ວອີກຢ່າງກະໃກ້ຊິມີອັນນັ້ນເນາະ ຊິເອົາເມຍແລ້ວເນາະ ຄືຊິເອົາເມຍແລ້ວ ກະຈັກຊິໄດ້ ຄືຜູ້ສາວຜູ້ນີ້ເນາະ ແຕ່ວ່າເອົາເມຍນະ ຄືເປັນແມ່ຮ້າງເນາະ. ອີກຢ່າງກະເຂົາກະເຄີຍມີແຟນມາແລ້ວ ເຄີຍມີສ້າງຄອບຄົວມາແລ້ວ ແຕ່ບໍ່ທັນມີລູກເນາະ ມີສ້າງຄອບຄົວນຳກັນກະ 2 ປີບໍ ປະມານນັ້ນ ແຕ່ເຂົາບໍ່ມີລູກມີຫຼານນະ ເຂົາກໍປະກັນຫັ້ນນະ. ອີກຢ່າງກະເຂົາຍັງຮຽນຢູ່ຫັ້ນນະ ແລ້ວເຂົາກໍເຄີຍມີແບບເຂົາຢູ່ກິນຢູ່ນຳກັນຫັ້ນແຫຼະ ກະເຖິງວ່າຜົວກໍແມ່ນເນາະ ກະສອງຄົນສາມຄົນລະພີ່ນ້ອງ. ຄິດໄປຄິດມາກະ ໂອ້ ເຮົາກໍຍັງໂສດ ບໍ່ເຄີຍມີຜູ້ໃດມານະ ເຮົາກໍມາເອົາແມ່ຮ້າງແມ່ໝ້າຍໄປຊັ້ນ ກໍເລີຍຄິດນະ ຄິດໃນໃຈຢູ່ ກະໃຈໜຶ່ງກໍຢາກເອົາ ໃຈໜຶ່ງກໍບໍ່ຢາກເອົາເນາະ. ກໍເລີຍແບບອຸກໃຈຢູ່ພີ່ນ້ອງເອີຍ ຄິດຫຼາຍຢູ່ ຄິດຫຼາຍຢູ່ໄດ໋ພີ່ນ້ອງ. ນີ້ແຫຼະ ຄິດຫຼາຍຢູ່ ໂອ້ ອຸກໃຈແຮງ. ມັນກະ ເຂົາຖາມທ່ານຜູ້ຊົມເລີຍເນາະ ກະເຮົາກະພໍເອົາຢູ່ບໍ່ເນາະ ກະພໍລົມຢູ່ບໍ່ ແມ່ຮ້າງນີ້ເນາະ. ກະເຂົາກະອາຍຸນ້ອຍກວ່າຂ້ອຍເນາະ ອາຍຸ 4 ປີບໍ 3 ປີນີ້ແຫຼະ ນ້ອຍກວ່າຂ້ອຍ ແຕ່ວ່າເຂົາກະເຄີຍມີຜົວມາແລ້ວ ເຄີຍແຕ່ງງານມາແລ້ວ ວ່າງ່າຍຊະ. ເຮົາຮູ້ສຶກວ່າອີກຢ່າງກະພໍ່ແມ່ກະບໍ່ຢາກໃຫ້ເອົາຫັ້ນນະ ບໍ່ຍອມຮັບຫັ້ນນະ ເນື່ອງຈາກວ່າເຂົາເປັນແມ່ຮ້າງຫັ້ນນະ ພໍ່ແມ່ກະບໍ່ຍອມຮັບ ເຮົາກະ ຕອນນີ້ກະມາກິນເຂົ້າເນາະ. ນີ້ບໍ່? ນີ້ເດີຜັກ ກິນກັບລາບແບ່ງເອົາໂລດ. ເອົາເຂົ້າກ່ອນ. ນີ້ມາກິນເຂົ້າເນາະ ເອົາເຂົ້າ ໂອ້ ແຈ່ວໄປ ແຈ່ວໄປ. ຂໍຂອບໃຈເນາະ. ຕອນນີ້ກະຢູ່ຮ້ານກາເຟອາເມຊອນເນາະ ຫຼັງຈາກກິນເຂົ້າຢູ່ວັດແລ້ວ ກະເລີຍມາກິນກາເຟອາເມຊອນຢູ່ນີ້. ສັ່ງ ນີ້ສັ່ງສີ່ຈອກເນາະ ຊື້ເມືອໃຫ້ຄູບານີ້ສາມຈອກ ກິນເອງຈອກໜຶ່ງ. ຂອບຄຸນຫຼາຍ. ສະອາດສະອ້ານເນາະ ຮ້ານກາເຟຊິດີ. ຕອນນີ້ກະມາຍາມແລ້ວເນາະ ຫຼັງຈາກທີ່ວ່າໄປວັດແລ້ວ ຫຼັງຈາກອາບນ້ຳອາບໃນຢູ່ວັດ ແລ້ວກະເຄນອັນນັ້ນເນາະ ຊື້ກາເຟໃຫ້ຄູບາຮຽບຮ້ອຍ ແລ້ວກະອາບນ້ຳອາບໃນ ສັນເຂົ້າສັນນ້ຳຢູ່ພຸ້ນ ແລ້ວກະມາໂຮງໝໍເນາະ ມາໂຮງໝໍ ມາຍາມໂຮງໝໍເນາະ. ມື້ນີ້ກະເຮົາຍາມຝ່າຍການເງິນເນາະ ຝ່າຍການເງິນກະຄືເກັບເອກະສານ ເກັບເງິນເກັບຄຳນີ້ແຫຼະ. ເອົ້າ ມີແຕ່ສ່ຳນີ້ກ່ອນເນາະ ແລ້ວກະຄລິບໜ້າພົບກັນໃໝ່ ແລ້ວກະທີ່ລະອຽດກວ່ານີ້ເນາະ. ຖືວ່າຄລິບນີ້ຈົບພຽງເທົ່ານີ້ ເພາະວ່າຫາຍຄິດຮອດຄິດເຖິງເນາະ ຫາຍຄວາມຄິດຮອດວ່າຊັ້ນເນາະ. ແລ້ວກະມື້ອື່ນມື້ຮືນີ້ກະເມືອບ້ານເນາະ ຫຼັງຈາກເຮົາບໍ່ໄດ້ລົງຄລິບມາເປັນເດືອນ ເປັນ 2 ທິດແລ້ວ ກະໄດ້ມື້ນີ້ກະຈົບພຽງເທົ່ານີ້ເນາະ. ຄລິບນີ້ກໍຈົບພຽງເທົ່ານີ້ ເນື່ອງຈາກວ່າເຮົານີ້ບໍ່ມີເວລາຖ່າຍຄລິບ ແລ້ວກໍຖ່າຍຕັດໆຕອນໆໄປຫັ້ນນະເນາະ. ອັນນີ້ກໍຄືຊຸດແພດ ຊຸດໝໍເຮົາເນາະ ມາຍາມມື້ນີ້. ເອົາ ບາຍບາຍ.